ເອົາ ຫວານ ຂອງຝາກ. ຂອບໃຈ ສະບາຍດີ. ຂອບໃຈ ສະບາຍດີ. ໂທ້ໆໆ ຂອບໃຈ. ໄດ້ ສູ້ໆເດີ ສູ້ໆ ສູ້ໆ. ໃກ້ແລ້ວພີ່ນ້ອງເອີຍ ແລ້ວລະ ເອື້ອຍເພິ່ນຫາກໍອອກມາພີ່ນ້ອງ ກໍປະມານນີ້ພໍ່ພີ່ນ້ອງເອີຍ ພັກຜ່ອນກ່ອນເນາະ ມື້ອື່ນມື້ຮືຈຶ່ງຄ່ອຍວ່າກັນ ເພາະວ່າທາງບໍ່ເຈັບ ແລ້ວກໍບໍ່ເມກພຸ້ນລະ ຊິຂຶ້ນໄປທາງໝູ່ບ້ານບໍ່ເມກຄືເກົ່າ ກົງຕູນພີ່ນ້ອງເອີຍ ມັນກໍເລີຍແບບຍາດເວລາເອົາ ທາງນີ້ກໍຢາກເຮັດ ທາງນັ້ນກໍຢາກໄປ ຢາກໄປເບິ່ງສວນອີ່ຕຽງນຳແດ່ ຈອບສວນຫຼາຍມື້ ຈອບສວນ ເພາະວ່າທາງອ້າຍເພິ່ນກໍຢາກໃຫ້ໄປເບິ່ງສວນຫັ້ນແຫຼະ ເພາະວ່າເພິ່ນກໍລົງທຶນຫຼາຍ. ໂອເຄ ພີ່ນ້ອງເນາະ ເປີດພາບມາຢູ່ທີ່ບ້ານນ້ອງພິນຄືເກົ່າພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງ. ໃສ່ແວ່ນຄືເກົ່າເດີພີ່ນ້ອງເນາະ ບໍ່ວ່າກັນພີ່ນ້ອງ. ກະສືບຕໍ່ ເມື່ອວານຢຸດພີ່ນ້ອງ ເພາະວ່າມີຄົນເສຍຊີວິດ. ທາງບໍ່ເມກກໍບໍ່ໄດ້ ຍັງຕັດຄລິບຢູ່ພີ່ນ້ອງເອີຍ. ບໍ່ວ່າກັນນະ ດຳເນີນແລ້ວພີ່ນ້ອງ. ບໍ່ຮູ້ວ່າຍັງດົນຫຼືບໍ່ນະ. ສະບາຍດີເດີ. ສະບາຍດີ. ກ້ອງບໍ່ເຈັບບໍ່ແຈ້ງປານໃດພີ່ນ້ອງເອີຍ. ອາການ ສະບາຍດີເດີ. ສະບາຍດີ. ສະບາຍດີເດີ. ສະບາຍດີ. ຮ້ອນບໍ່? ຮ້ອນບໍ່? ຮ້ອນ. ເອົາບໍ່ເປັບຊີ? ໄດ້. ເປັບຊີເອົາບໍ່? ໄດ້ ເອົາແຫຼະ. ບໍ່ ຊິເອົາໃຫ້ນະ ເອົາບໍ່? ເອົາເລີຍ. ເດີພີ່ນ້ອງເອີຍ ໃກ້ເດ້ພີ່ນ້ອງເອີຍ ນີ້. ຕອນນັ້ນກະສ່ຳນັ້ນແຫຼະພີ່ນ້ອງ ຢຸດສ່ຳນັ້ນ ແລ້ວກໍຊິຖອກຄານ ຕອນນີ້ກໍມັນສູງແດ່ ນີ້ ຖອກຄານຢູ່ນີ້ ແລ້ວກໍແລ້ວ ແລ້ວເລີຍ. ເອົານ້ຳໃຫ້ເພິ່ນກ່ອນ ເພາະວ່າທາງບໍ່ເຈັບກະຊື້ໃຫ້ສອງຕຸກ ຕຸກໜຶ່ງກະໃຫ້ນ້ອງພິນ ນ້ອງພິນເພິ່ນກຳລັງເຮັດ. ຂອບໃຈ. ໄດ້ ສູ້ໆເດີ ສູ້ໆ ສູ້ໆ. ໃກ້ແລ້ວພີ່ນ້ອງເອີຍ. ເບິ່ງ ຊິຖ່າຍຮອບໆກ່ອນ ແລ້ວຊິໄປຫານ້ອງພິນພີ່ນ້ອງເອີຍ ໃຫ້ພວກພີ່ນ້ອງໄດ້ເບິ່ງນຳກັນ. ໂອ້ ຊ່ອງລົມສູງເດ້ພີ່ນ້ອງ ງາມເລີຍ ແບບງາມກວ່ານ້ອງເດີມຫັ້ນນະ. ບໍ່ເຈັບ ເຮັດຫ້ອງນ້ຳນ້ອງເດີມຮູ້ສຶກວ່າງາມ ແຕ່ວ່າໂຕນີ້ຊິງາມກວ່າອີກ. ກ້ອງບໍ່ຢາກໄດ້ພີ່ນ້ອງ ດຳໆແດ່ ນີ້ມັນສູງເດ້. ປະມານນີ້ພີ່ນ້ອງເອີຍ. ອ້າຍຊ່າງເພິ່ນກໍບໍ່ເຫັນມາກົບໝອກກົບໄມ້ ມື້ອື່ນບໍ່ ຫຼືວ່າຈັ່ງໃດພີ່ນ້ອງ. ເຫຼັກຈະຊື້ມາ ແຕ່ວ່າບໍ່ພໍອີກເສັ້ນໜຶ່ງ ອ້າຍເພິ່ນວ່າ ວ່າກັນ ມື້ອື່ນຊື້ເພີ່ມ. ຂະຫຍັນເດ້ ບໍ່ພັກບໍ່ເຊົານະພີ່ນ້ອງ ຕ່າງຄົນຕ່າງເຮັດ. ນີ້ກໍຈຶ່ງວ່າຊ່າງຕົວຈິງ ຕົວຈິງມັນຕ້ອງເປັນແບບນີ້ ຜູ້ໜຶ່ງເຮັດອັນໜຶ່ງ ຜູ້ໜຶ່ງເຮັດອັນໜຶ່ງ. ໄປຫານ້ອງພິນກ່ອນນີ້. ໂອ້ ນ້ອງພິນພີ່ນ້ອງ ໄມ້ຕອກກໍຄົບ ຍັງເຫຼືອຊ່າງບໍ່ທັນມາ. ສະບາຍດີລະ ສະບາຍດີ. ນົບດີໆເບິ່ງ ນົບງາມໆ. ບໍ່ຖືກ ນິ້ວມືເຈົ້າບໍ່ຖືກແບບນັ້ນ. ເຮັດ ສະບາຍດີ ນົບ ນົບເບິ່ງ ສະບາຍດີ. ນົບ ສະບາຍດີ. ແລ້ວແລ້ວ ສະບາຍດີເດີ. ເມື່ອກີ້ຕັດຄລິບພີ່ນ້ອງ ຕັດຄລິບ. ເອົາພາບກ່ອນ ພາບໜຶ່ງ. ນ້ອງພິນ ບໍ່ມີແທກເລີຍ. ຢາກໃຫ້ມັນຊື້ນີ້ແຫຼະ ທໍ່ນີ້ແຫຼະ ເອົາທໍ່ນີ້ເປັນເສັ້ນ. ຂຸດເລີຍກໍໄດ້ ບໍ່ເປັນຫຍັງ ຜິດພາດໜ້ອຍໜຶ່ງກໍສວນຜັກນະ. ເອົາ ຫວານ ຂອງຝາກ. ຂອບໃຈ ສະບາຍດີ. ຂອບໃຈ ສະບາຍດີ. ໂທ້ໆໆ. ເອົາ ເອົາເວລາ ຂອບໃຈ ສະບາຍດີ. ຄັກເນາະ ຫາກໍໄດ້ຍິນ. ປົງໄວ້ກໍໄດ້. ອາດຈະບໍ່ກິນ ຈະເອງເວລາ. ສະບາຍດີເດີ. ສະບາຍດີແລ້ວ ສະບາຍດີອີກ. ຂອບໃຈ ສະບາຍດີ. ໄດ້ຄຳໃໝ່ແລ້ວພີ່ນ້ອງ. ອ້າຍກ່ອນເດ້ ບໍ່ຊື່ຊ້ຳ. ເຕັມແລ້ວບໍ່? ເຕັມ ຖອດຕົວນັ້ນກ່ອນ ນ້ຳນີ້ ເຕັມແລ້ວບໍ່? ເອົາເສັ້ນ ອັນນີ້ເປັນເສັ້ນນີ້ນະນີ້ ຄິດວ່າຊື້ ນີ້ບໍ່? ເອົາຕົວນີ້ເຮັດເປັນເສັ້ນນະນະ. ໂດຍ. ຍ້າຍເອົາ ຍ້າຍມາຊື້. ເປັນບໍ່? ຄັນເປັນອ້າຍຊິເຮັດໃຫ້. ຄັນບໍ່ເປັນ ອາດຈະຈັບກ້ອງກໍໄດ້ ຈັບເບິ່ງກ້ອງເດີນ້ອງ ຈະຈັບ ຊິເຮັດໃຫ້ ຕາມັນຕໍ່ແກະບາດນີ້ ດຶງເບິ່ງເອື້ອຍ ເອື້ອຍນ້ອງພິນ ແບບມັນເອື້ອຍບໍ່ເຈັບ. ກາດຕະໄລກໍເປີດ. ດຶງຕົວນີ້ກໍໄດ້ຊັ້ນ. ບໍ່ມີເຊືອກບໍ່? ເຈົ້າຊິເຮັດໄປທາງໃດ? ທາງນີ້ແຫຼະ ເຊືອນີ້ແຫຼະບໍ່? ຫຼືວ່າແຕ່ກົກໄມ້ມານີ້? ແຕ່ກົກໄມ້ໄປພຸ້ນແຫຼະ. ແຕ່ພຸ້ນພຸ້ນແຫຼະ ໄປກັບ. ມັນບໍ່ຊື່. ບໍ່ ເອົາໄປທາງນີ້ເນາະ ແຕ່ກົກໄມ້ຫັ້ນບໍ່? ແຕ່ນີ້ບໍ່? ໂດຍ ຂອງບ່າວ ມາ ມາ ບ່າວອານົງວ່າສ່ຳນີ້ເດ້. ເນຍ ບ່ອນຫຼັກເລີຍເຈົ້າຢູ່ ໃສ່ຫຼັກອັນນັ້ນນະ ຫຼັກທາງຫຼັງເຈົ້າ. ບໍ່ເມກ ຊອຍເບິ່ງ ນີ້ ອັນນີ້ເຮັດສ່ຳນີ້ ບໍ່ຢາກໃຫ້ມັນຖືກໃສ່ອັນນີ້ເດ້ ສ່ຳນີ້ ຕັ້ງ ນີ້ເຈົ້າກໍຂຸດບ່ອນນີ້ ຂຸດໃໝ່ ນີ້ບ່ອນນີ້ເລີຍກໍໄດ້ ຖືກບໍ່? ແລ້ວ ເອົາເລີຍບໍ່? ບໍ່ຊື່ຕິ? ບໍ່ເປັນຫຍັງ ຕາໜ່າງມັນອ່ອນ ເອົາດຶງໃສ່ໄດ້ຢູ່. ໄດ້ບໍ່? ມາ ບໍ່ຕ້ອງໃສ່ຊັ້ນ ເຮົາກໍຫຼີກ ຫຼີກມານີ້ເລີຍ ຫຼີກມານີ້ ພໍດີບໍ່ສ່ຳນີ້? ດີແລ້ວ ຫຍັບມາ ມືກອງອາສາສະໝັກ ໂອ້ ບໍ່ໄດ້ເດ້. ບໍ່ມີບໍ່ເຊື່ອມຕົວໜຶ່ງ? ບໍ່ ນ້ອງຫາບໍ່ເຫັນ. ມັນກໍຂຸດງ່າຍຢູ່ເດ້ ດິນມັນອ່ອນ ບໍ່ຕ້ອງໃຊ້ກຳລັງ. ອ້າວ ຖືກຊິມັນຕົ້ນ. ບໍ່ມີເຊື່ອມ ເຊື່ອມໜ້ອຍ. ເລິກບໍ່? ເຮັດເລິກໆບໍ່? ພໍດີເລີຍສ່ຳນີ້. ຫຶ? ພໍດີເລີຍສ່ຳນີ້. ພໍດີບໍ່? ພໍດີ. ນ້ອງຂຸດກໍບໍ່ເລິກປານໃດ. ເອົາຕາມວ່າເດີ. ພໍດີກໍມາທາງນີ້ອີກ. ມານີ້ບໍ່? ສ່ຳນີ້ບໍ່? ຮູ້ເລີຍ ສ່ຳນີ້ ຖືກເລີຍ. ມືກ້ອງອາສາສະໝັກເດີພີ່ນ້ອງເອີຍ ບໍ່ວ່າກັນ. ນ້ອງພິນຊິມີແນວກິນແລ້ວ. ພໍດີບໍ່? ພໍດີແລ້ວ. ຍັງຢູ່ ຍັງບໍ່? ໄດ້ບໍ່? ເວົ້າຈັ່ງໃດສັກອີກ ມານີ້ອີກເນາະ ໂຄ້ງເດ້ ປົກກະຕິພຸ້ນ ຊື້ມານີ້ເລີຍ ງາມຫັ້ນນະ ຢາກໃຫ້ມັນງາມຫັ້ນນະ ເຮັດກໍເຮັດໃຫ້ມັນງາມນະ ເຂົ້າໃຈບໍ່? ຫື ນ້ອງຂຸດມັນຜິດພາດເດ້. ບໍ່ ກໍຂຸມໜຶ່ງກໍຖິ້ມໄດ້ຢູ່ ຄິດວ່າ. ໂອ້ ເກືອບ ໜ້າຈະແຕກໜໍ່. ຫື ໂອ້ ແຕກໜໍ່ທີ່ງາມເລີຍ ແໜ້ນເລີຍ ບໍ່ມີວັນເພ ໜໍ່ໄມ້ກໍໄດ້ກິນ. ສ້າງຝັນໃຫ້ນ້ອງພິນກ່ອນ. ໄດ້ປະ? ຮອດໃສ? ນີ້ປະ? ໂດຍ ປະມານຈັກຫຼັກ ສ່ຳນີ້ພຸ້ນ ເຈີດໄປພຸ້ນເລີຍ. ໂອ້ ໃຫຍ່ເດ້. ທີມງານ ເຮັດຊ່ອຍກັນ ຂ້ອຍຂຸດ ພໍ່ແມ່ຝັງຫຼັກ ບໍ່ດົນເນາະ ສາມັກຄີ. ຫຶ ວ່າຊິຊື້ຕາໜ່າງ ແຕ່ວ່າບໍ່ຮູ້ວ່າອ້າຍອານົງເພິ່ນຊິຊື້ເທົ່າໃດ. ມີນະ ກົກໄມ້ອັນນັ້ນຢູ່ຫັ້ນນະ ກົກໄມ້ຫຍັງເຂົາເອີ້ນ ເຂົາເຮັດຫຼັກຫົວນະ ຄັກເດ້. ກົກໄມ້ທີ່ເຮົາເຫັນຕາມທາງຫັ້ນນະ ຄົນບ້ານຄົນດອນແຫຼະເຮັດ. ໂຕມັນໂປ່ງຫັ້ນ. ກົກໄມ້ຫັ້ນແຫຼະ ບໍ່ຮູ້ວ່າ ກົກໄມ້ໂຕເຂົາປູກບໍ່ຈັກ ໂຕມັນໂປ່ງເລີຍ. ບໍ່ຮູ້ວ່າກົກອີ່ຫຍັງ ແຕ່ວ່າກໍເຮັດຫຼັກຫົວນະ ເຂົາອ້ອມຫົວນະ. ກົກກະທິງໂຕນີ້ໜ້ອຍສ່ຳນີ້ໄດ໋. ຄືບໍ່ເອົາກົກໄມ້ໂຕນັ້ນມາລ້ອມ? ມັນຮົ່ມຊື່ໆນະ. ຫຶ? ມັນຮົ່ມຊື່ໆ. ສົມມຸດວ່າເຮົາເຮັດສວນອັນນັ້ນບໍ່? ມັນບໍ່ໄດ້ຮົ່ມນະ ມັນເປັນກົກແບບນີ້ເລີຍນະ. ໃສ່ເທົ່າໃດ? ລຳຊື່ ມັນມີຫຼາຍລຳຕົວຊື່ນະ ເຂົາປູກຕາມເສັ້ນທາງນະ. ມີໜ້າ ເອົາຕົວນັ້ນມາປູກ ປູກນຳຫັ້ນນະ. ໄດ້ປະ? ເອົາອີກບັດໜຶ່ງ ຖອດສັກອີກບັດໜຶ່ງ. ນີ້ ຕັບ ບ່ອນເດ້. ມານີ້ບໍ່? ຍັງບໍ່? ເອົາອີກຫຼັກໜຶ່ງ. ຫຼັກໜຶ່ງມາ. ເພາະວ່າຂ້ອຍສັກຫຼັກໃຫຍ່ ຢູ່ນີ້ເນາະ ມັນພໍດີເລີຍຊະ. ມັນບໍ່ໃກ້ບໍ່ຫະ? ຢູ່ນີ້ຫຼັກໃຫຍ່ຢູ່ນີ້ເລີຍເດີ ນີ້ຫຼັກຕົວນັ້ນ. ມັນຄືແຈ ຂຸດປະມານ 2 ວາ. ຢ່າ ກັນດອນຮ້ອນເດ້ ບໍ່ຄືທາງບ້ານເຮົາມັນເຢັນ ມັນເອົາ. 2 ຕາລາງວາ. ຊິລໍສັບຄໍ. ອຸບັດຕິເຫດ. ສຽງລົດຕ່ຳຕື່ມ ຕ່ຳຕື່ມ. ບໍ່ມີສຽມໜ້ອຍ. ຕອນນີ້ຊິເຮັດໃຫ້ມັນເລິກແດ່. ເຫື່ອແຕກ. ໃຫ້ມັນເລິກຕົວນີ້. ເອົາ ມັນອອກນອກຊະຕົວນີ້ ມາຢູ່ເບິ່ງ. ກໍຈະຢຸດ ຢຸດບໍ່? ກໍໄດ້. ໄດ້ບໍ່? ໄດ້ຢູ່. ໄດ້ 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 ຍັງ FC ບໍ່ວ່າດອກ ມືສະໝັກ ຜູ້ຊ່ອຍຊື່. ໃສ່ ນີ້ບໍ່? ຖືກບໍ່? ຊ່ຳນີ້ບໍ່? ສ່ຳຫັ້ນ. ເອົາມາເນາະ ຂຸດກໍໄດ້. ບໍ່ໄດ້ລະ ເພື່ອມັນໄຫຼນະ. ຖາມວ່າຮ້ອນບໍ່? ຫຍັບມາເບິ່ງ ໃຫ້ FC ເບິ່ງ. ຮ້ອນບໍ່? ເພື່ອເອົາອອກເບິດ. ຮ້ອນບໍ່ ບ່າວຈິບ? ຫື? ຮ້ອນບໍ່? ບໍ່ນະ ເຢັນໜາວ. ເອົາດີໆ. ອ້າວ ນ້ອງຄືຖາມແບບນັ້ນ ຮ້ອນບໍ່? ກໍຮ້ອນ ເກືອບໄຫຼນີ້ນະ. ຖາມຮ້ອນບໍ່? ເບິດສ່ຳນັ້ນລະ ຄວາມຮ້ອນກໍໄດ້. ມາ ມາ ເຊົາມາ. ຈົນເປັນຫວັດເລີຍພີ່ນ້ອງ. ວ່າຖ້າເຮັດໃຫ້ມັນແຫຼມເລີຍ ແລ້ວກໍສັກເລີຍ ສັກຕຸບໆ ແຕ່ວ່າມັນບໍ່ແຫຼມ. ໂອ້ຍ ບໍ່ມີລະເບີດບໍ່? ບໍ່. ໄວ້ໃຈໄດ້. ເວົ້າພາສາໄທອີກ ແມ່ນ້ອງຈັນທະນາ ໄວ້ໃຈໄດ້ ໄວ້ໃຈ. ນ້ອງຈັນທະນາ ນ້ອງພິນລະ ຂອບໃຈ ສະບາຍດີ. ຖືກບໍ່? ເພື່ອນ້ອງພິນເດ້ນີ້. ຕັດ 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 ຕັດ. ຂຸດບໍ່ເລິກ ຕັດຊະພໍດີນະ. ເອົາໄວ້ພັງຕົວເທິງ. ບໍ່ ຈະຕັດສ່ຳອັນໜຶ່ງກໍໄດ້ແຫຼະ ຍັງໃຊ້ໄດ້ນະ. ຮະ ໄປໃຫ້ມັນແລ້ວຕົວນີ້ກ່ອນ ເບິ່ງນີ້ກ່ອນ. ບໍ່ຮອດ ໜຶ່ງ ສອງ ສາມ ສາມ ເພື່ອນ້ອງພິນ ພີ່ທຳໄດ້. ເພື່ອນ້ອງນຸ່ງ ເຂົາມີແນວກິນແນວຢາກ ເຂົາມີຜັກກິນ. ນີ້ກໍຊິຊື້ຕາຂ່າຍມາໃຫ້ ຊື້ຕາຂ່າຍບໍ່ພໍ ຊື້ໃນຜັກອີກ. ຊິຍອມຢ່າງດຽວເດ້ ໃຫ້ອ້າຍມາຫົດອີກ ຜິດກັນເລີຍ ຈະໄດ້ມາແຕ່ງໃຫ້ກິນອີກ. ໂອ້ ຢ່າມາໃກ້ໂພດ. ອີ ມັນອັນນັ້ນ ຮະ? ຮ້ອນ. ແມ່ນຫຍັງ? ບໍ່ເຫັນປານໃດ. ຮະ? ບໍ່ມີຫຍັງ. ຢ່າມາ. ຍັງຫຼັກໜຶ່ງພໍ. ບໍ່ ເຈົ້າເບິ່ງໜ້າຈໍຫັ້ນມັນບໍ່ຕົງ ແລ້ວກໍ ເຫັນແຕ່ຕີນ ຖ່າຍໃສ່ຕີນ. ບໍ່ ແບບຄັນມັນໃກ້ ເຫັນເບິດ ໃກ້ໆຫັ້ນບໍ່. ຖ່າຍໃສ່ຕີນອີກ. ຕົວເອງໂງ່ ເວລາບໍ່ເຫັນກໍເອົາຄືນຈັ່ງຊີ້ ແນວໃດ. ຜູ້ບ່າວເຫັນນະ ຜູ້ບ່າວບໍ່ມັກເດ້ ຖ່າຍຄລິບຍັງບໍ່ເປັນ. ເກີບ ເຫັນເກີບ. ນີ້ ນີ້ ເດ້ ລາວອຸດສ່າຂຸດຕັ້ງແຕ່ ລາວອຸດສ່າຂຸດແຕ່ອັນນີ້ ອຸດສ່າຂຸດເຫັນແຕ່ຕີນບໍ່? ໃຊ່. ເອີຍ ກະຈະອິດ ບໍ່ອາຍດອກ ຖ່າຍບໍ່ເປັນນະ ບໍ່ຕິດອກ FC ບໍ່ວ່າດອກ ເຂົ້າໃຈ ເຂົ້າໃຈ. ຄັ້ງແລກ ຄັ້ງແລກທີ່ຈັບກ້ອງດົນປານນີ້. ເຈົ້າກໍຫາໄມ້ອີ່ຫຍັງມານັ້ນ ຫາໄມ້ມາສັກນະ ແໜ້ນ. ໂອ້ ເຈີບາດນີ້. ເບິດເລີຍພະລັງ ອຸດສ່າສະສົມມາຫຼາຍເດືອນ. ຢູ່ນີ້ເນາະ ມາເມກ ໄດ້ລະ ມານີ້ເລີຍ ເຈົ້າໜ້າກະ ຕົວນີ້ຊິເຮັດມັນເລິກແບບ 2 ແມັດເລີຍ ບໍ່ແມ່ນກະຊິຂຸດໃຫ້ມັນໄດ້ 2 ແມັດຊະ. ຮອດ 2 ແມັດ ຊາວສັງມັນຮອດບຸນ. ໄປ ພັກກ່ອນ ນ້ອງເອີຍ. ກະໂຕຍັງວ່າ ແຕ່ອັນນັ້ນເດີ ເບື້ອງນັ້ນກໍຂຸດຕໍ່ຕອນແລງເດີ ຄ່ອຍຂຸດ. ໂດຍ. ເຫັນບໍ່? ໂດຍ. ຊ່ອຍກັນຫັ້ນແຫຼະ. ນີ້ ຄັນບໍ່ເຮັດກໍບໍ່ໄດ້ສ່ຳນີ້ນະ ບໍ່ເມກເນາະ. ເດ້ ໃກ້ເຄິ່ງແລ້ວພຸ້ນ ຍັງແຕ່ເບື້ອງໜ້າເດີ. ໂດຍ. ເຫັນບໍ່? ບອກ ຄັນຂຸດບໍ່ໄດ້ ມື້ອື່ນເຮົາຊິມາຂຸດອີກ ເພາະວ່າມື້ນີ້ເປັນຫຍັງຄືອ້າຍບໍ່ຂຸດຕໍ່ ຮູ້ບໍ່? ຮູ້ບໍ່ເປັນຫຍັງຄືບໍ່ຂຸດຕໍ່? ຮູ້ບໍ່? ອ້າຍເມື່ອຍແມ່ນບໍ່? ຮະ? ອ້າຍເມື່ອຍແມ່ນບໍ່? ແມ່ນ ອ້າຍຍອມຮັບ ອ້າຍຮ້ອນແດ່ ຢູ່ນີ້ມັນເລີຍ ເອົາແຮງພີ່ນ້ອງ ມາ ມາ ບ່າວເມກພັກກ່ອນ. ບ່າວເມກ ປາດໂທ້ ເຫື່ອແຕກເຫື່ອແຕນພີ່ນ້ອງ. ເພື່ອນ້ອງພິນພີ່ນ້ອງ. ແຕ່ນີ້ແຫຼະ ບໍ່ ບໍ່ເຈັບຊິຂຸດມັນແລ້ວບໍ່? ອີ່ຕົນນ້ອງເພິ່ນ ຮະ ແມ່ນຫຍັງ? ຫັ້ນເດ ເອົ້າ ບັດຖ່າຍຈັ່ງເຫັນສຽມໜ້ອຍ ຄືບໍ່ໃຫ້ບາງຢາ? ໂອ້ ເຈົ້າກໍເຮັດບາບຂ້ອຍຫຼາຍ ເຫື່ອແຕກເຫື່ອແຕນ ແລ້ວບໍ່ບອກເຮົາຫາ ເຮັດຈັ່ງໃດວ່າຢາກໃຫ້ເຮົາທົດສອບເຮົາ ຄິດຈັ່ງໃດ? ຄິດຈັ່ງໃດ? ບໍ່ ຄິດຈັ່ງໃດວ່າບໍ່ໃຫ້ເອົາສຽມນ້ອຍໃຫ້ຂຸດ? ແລ້ວລະ ເອື້ອຍເພິ່ນຫາກະອອກມາ ພີ່ນ້ອງ ກໍປະມານນີ້ ພໍ່ພີ່ນ້ອງເອີຍ ພັກຜ່ອນກ່ອນເນາະ ມື້ອື່ນມື້ຮືຈຶ່ງຄ່ອຍວ່າກັນ ເພາະວ່າທາງບໍ່ເຈັບ ແລ້ວກໍບໍ່ເມກພຸ້ນລະ ຊິຂຶ້ນໄປທາງໝູ່ບ້ານບໍ່ເມກຄືເກົ່າ ກົງຕູນ ພີ່ນ້ອງເອີຍ ກໍເລີຍແບບຍາດເວລາເອົາ ທາງນີ້ກໍຢາກເຮັດ ທາງນັ້ນກໍຢາກໄປ ຢາກໄປເບິ່ງສວນອີ່ຕຽງນຳແດ່ ຈອບສວນຫຼາຍມື້ ຈອບສວນ ເພາະວ່າທາງອ້າຍເພິ່ນກໍຢາກໃຫ້ໄປເບິ່ງສວນຫັ້ນແຫຼະ ເພາະວ່າເພິ່ນກໍລົງທຶນຫຼາຍ. ປະມານນີ້ພໍ່ພີ່ນ້ອງເນາະ ໂອເຄ ພໍ່ພີ່ນ້ອງ ທາງບໍ່ເຈັບ ແລ້ວກໍບໍ່ເມກ ຂໍອະນຸຍາດເດີນທາງກັບບ້ານກ່ອນພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາພີ່ນ້ອງເນາະ. ເຈີກັນຄລິບໜ້າ ເຮົາຊິໂພໄປທາງໃດ ດຽວວ່າກັນພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີພໍ່ພີ່ນ້ອງເບິດສູ່ຄູ່ສູ່ຄົນ ໄປກ່ອນ ບາຍບາຍພີ່ນ້ອງເດີ.